ໄປຊິຄັກນອນຖຽງນານີ້ ແຕ່ຄົນດຽວກໍບໍ່ກ້ານອນເດ້ ຫຼອນ ຈັກເປັນຜີຈັກເປັນຄົນເລີຍຊິມາກ່ອນນີ້. ໂອ້ ຈະມາຈົກຫູຄວາມຕາຍແທ້ເດ້ເນາະເຮີ້ຍ. ສະບາຍດີຄົນງາມ. ສະບາຍດີ. ໂອ້ ມື້ນີ້ເປັນແບບເປັນຄົນຫວຽດນາມແລ້ວບັດນີ້ ບໍ່ແມ່ນຄົນລາວແລ້ວນີ້. ບໍ່ແມ່ນແລ້ວ. ເປັນຈັ່ງໃດຊີວິດຫຼັງແຕ່ງງານແລ້ວນີ້? ທຸກຄືເກົ່າ. ທຸກຄືເກົ່າ ແມ່ນບໍ່? ຊີວິດຫຼັງແຕ່ງງານກໍທຸກຄືເກົ່າ. ສາວທຸກັບສາວມອນນີ້ເປັນຫຍັງກັນ? ເປັນເອື້ອຍເປັນນ້ອງກັນ. ເປັນເອື້ອຍເປັນນ້ອງກັນ. ລູກເອື້ອຍລູກນ້ອງ. ລູກນ້ອງ. ໂອ້. ຂ່ກຳລັງເຫຼືອງ ໃກ້ສຸກແລ້ວ. ມີສີ່ກົກທັງໝົດ ບໍ່ຮູ້ກົກໃດຫວານ ກົກໃດສົ້ມ. ກົກກາງນີ້ບໍ່ທັນສຸກ ຍັງຂຽວຢູ່. ກົກນີ້ລະສຸກກ່ອນ ຕາມເບິ່ງ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ ບັນຍາກາດຍາມເຊົ້າ. ມື້ນີ້ບ່າວຮຽງຢູ່ທີ່ບ້ານດົງ ເມືອງເຊໂປນ ແຂວງສະຫວັນນະເຂດ ເຊິ່ງມາໄຖນາ ໄຖນາຜູ້ສາວພີ່ນ້ອງ. ດຽວມື້ນີ້ບ່າວຮຽງຈະມີເປີດໜ້າຜູ້ສາວວ່າ ຜູ້ສາວບ່າວຮຽງເປັນໃຜ ເປັນຄົນຈັ່ງໃດ ໜ້າຕາແບບໃດ ຊື່ຈັ່ງໃດ. ດຽວມື້ນີ້ບ່າວຮຽງຈະຖ່າຍໃຫ້ເບິ່ງ. ມາແຕ່ມື້ວານນີ້ພຸ້ນແຫຼະ ມື້ວານນີ້ໄຖນີ້ ໄຮ່ນີ້ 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 ແລ້ວກໍໄຮ່ພຸ້ນ ແລ້ວກໍຂຶ້ນໄປນີ້ເກົ້າໄຮ່ ເກົ້າໄຮ່ ແລ້ວກໍ 10 11 12 13 14 15 ໄຮ່ ສະເພາະມື້ວານນີ້ນະ. ແລ້ວກໍມື້ນີ້ໄຖໄຮ່ນີ້ ໄຮ່ນີ້ ແລ້ວກໍໄຖແຕ່ເທິງລົງມາພີ້. ກະມື້ນີ້ຄືຊິແລ້ວໄວຢູ່ ມື້ນີ້ສາມຄົນ ມື້ວານນີ້ມີແຕ່ສອງຄົນ. ນາມີນ້ຳລະໄຄດອກ ມື້ວານນີ້ໄຖໄຮ່ນີ້ລະບໍ່ປ່ຽນເລີຍ ບ່າວຮຽງໄຖໄຮ່ນີ້ ໄຮ່ນັ້ນ ໄຮ່ນີ້ ແລ້ວກະໂຕນີ້ປ່ຽນກັນ ແລ້ວກະໄຮ່ນີ້ ໂຕໃຫຍ່ມື້ວານນີ້ນະ. ມື້ນີ້ຍັງແຕ່ໄຮ່ດຽວ ແລະໄຮ່ໃຫຍ່ ກະຫັ້ນກະເປັນໄຮ່ນ້ອຍ. ໝາກມ່ວງໂຕນແລ້ວນີ້ນະ ມ່ວງກະດົກໆ ຫຼາຍກົກ. ສະບາຍດີຜູ້ສາວ ນັ່ງປິ່ນຫຼັງ. ຍັງຖ້າບົວລອຍ ລາວກຳລັງໄຖນາກັບດຳ. ມັນກໍສຸດຄານັ້ນແຫຼະເນາະ ສຸດຄານັ້ນລົງມາພີ້ມັນກໍແລ້ວໄວດອກ. ໂອ້ ວັນນີ້ກໍເບິດມື້ ຍັງແຕ່ໄຮ່ນີ້ແຫຼະ ໄຮ່ໃຫຍ່ນະ ຕາມເບິ່ງໃນພາບມຸມສູງ. ວິວງາມແຮງອີ່ຫຼີ ບັນຍາກາດຕອນເຊົ້າ ນ້ຳໝອກຕົກເຕັມຢູ່. ອັນນີ້ແມ່ນລາວໄຖແຕ່ວານນີ້ບໍ່? ຕາມເບິ່ງຄືຊິແມ່ນວານນີ້. ເຮົາເມີເດ້ ເຮົາເມີແລ້ວກໍໄຖ. ແມ່ນ ໄຮ່ນີ້ກັບໄຮ່ນັ້ນ ໄຖມື້ເຊົ້ານີ້ ຕອນນັ້ນນະ ເຂົາເອົາມາເອົາເຕ້ມື້ເຊົ້ານີ້. ເອີ ເພິ່ນເອົາໄຖ ເຂົາຊວນກັນເມີແລ້ວກໍເລີຍວ່າເຕ້ອອກມາອີກບໍ່ ຢູ່ໃນເຮືອນນີ້ແຫຼະ ແຕ່ເຕ້ວ່າບໍ່ພີໄຖ. ໝາກອັນນີ້ທັນໄດ້ສຸກ ຢູ່ບ້ານເພິ່ນສຸກແລ້ວ ຂ້າງສວນຫັ້ນ ອັນນີ້ຍັງຂຽວໆຢູ່. ບົວລອຍກັບດຳໄດ້ນອນຄືນນີ້ເນາະ ຕາຊິຄັກນອນຖຽງນານີ້ ແຕ່ຄົນດຽວກໍບໍ່ກ້ານອນເດ້ ຫຼອນ ຈັກເປັນຜີຈັກເປັນຄົນເລີຍຊິມາກ່ອນນີ້. ກິນຫຍັງມື້ເຊົ້ານີ້? ໄດ້ຫຍັງກິນ? ປີ້ງປາ ປີ້ງປາ ປີ້ງປາແຫ້ງ ປີ້ງປາແຫ້ງ ຫຼືສົມມາເລີຍ. ສົມມາເລີຍໝາກໄຟນີ້ ເອົາລົດນີ້ລົງກັນໄດ້ ຄັນບໍ່ເບິ່ງປານີ້ ສີກັນ ເລືອກສີດຽວເລີຍ. ຄັນໄດ້ລົດບົວລອຍ ມາແຕ່ບ້ານພຸ້ນ ກໍຈະແມ່ນເລືອກຄືກັນເລີຍນີ້. ບໍ່ ຂອງລາວຄືວ່ານ້ອຍໆກວ່າເນາະ. ຄືກັນ ຄືກັນ ຄືກັນໝົດເລີຍ ຢ້ານປີດຽວຊ້ຳ ປີດຽວ ຄືກັນເນາະ. ສົກກໍຄືກັນ ສະຕິກເກີຄືກັນເບິດ ຫຍັງຄືກັນເບິດນະ ດິສເບຣກຄືກັນອີກ. ຄົນນອນນາເຮັດກ່ອນ ຄົນນອນບ້ານນັ້ນເຮັດນຳຫຼັງ. ນ້ຳເຕັມຢູ່ນ້ຳນີ້ ຄັນວ່າມືດຳນາແບບນີ້ກໍໄຄດອກ ມີນ້ຳ. ມື້ນີ້ບໍ່ຮຽງ ບໍ່ໄດ້ໄຖນາ ມີແຕ່ຕັດກ້ວຍກັບເສົາມອນ ຕັດກ້ວຍນີ້ແຫຼະ ຕັດກ້ວຍຂາຍ. ກ້ວຍລາວນະບໍ່ໄດ້ຕັດດົນແລ້ວ ມັນສຸກໄປເລີຍ ສຸກເຫຼືອງ. ຄືກົກນີ້ກໍຕັດຖິ້ມ ບໍ່ໄດ້ເອົາຊ້ຳ. ລາວກໍບໍ່ມີເວລາມາຕັດມາເອົາ. ນີ້ ຈົນສຸກ ມີແຕ່ແມງໄມ້. ສາທຸ ລາວຊື້ໂລເທົ່າໃດເກາະ ກ້ວຍນະ? ຈັກວ່າ ບໍ່ໄດ້ຖາມເລີຍເດ້ ກະຕັດແລ້ວກະຕັດ. ມີສິດຕັດເນາະ ແຕ່ບໍ່ຮູ້ລາຄາ ໂລເທົ່າໃດ. ໃຜລັກກ້ວຍເນາະ? ບໍ່ໄດ້ເດ້ ມີໄມ້ເດ້ເນາະ. ປານນັ້ນສາວມອນວ່າມັນຍັງສັ່ນໂພດ. ເອົາ ນີ້ໆ ໂອ້ ຈະມາຈົກຫູຄວາມຕາຍແທ້ໆເນາະເຮີ້ຍ. ສະບາຍດີຄົນງາມ. ສະບາຍດີ. ໂອ້ ມື້ນີ້ເປັນແບບເປັນຄົນຫວຽດນາມແລ້ວບັດນີ້ ບໍ່ແມ່ນຄົນລາວແລ້ວນີ້. ບໍ່ແມ່ນແລ້ວ. ເປັນຈັ່ງໃດຊີວິດຫຼັງແຕ່ງງານແລ້ວນີ້? ທຸກຄືເກົ່າ. ທຸກຄືເກົ່າ ແມ່ນບໍ່? ຊີວິດຫຼັງແຕ່ງງານກໍທຸກຄືເກົ່າ. ຄິດວ່າໄດ້ຜົວແລ້ວຊິສະໜຸກ ຫື ທຸກຄືເກົ່າ. ແບບນີ້ຕ້ອງເອົາສອງແບບນີ້ນະ ເນາະ. ຜູ້ໜຶ່ງກໍໄປເຮັດວຽກ ຜູ້ໜຶ່ງກໍໄປນຳກັນ. ແມ່ນເລີຍນະ. ອັນນີ້ຄືທາງທີ່ດີເດ້. ຫາອີກເພີ່ມອີກບໍ່ຊະ ເນາະ. ບໍ່ຟ້າວແຕ່ງປີນີ້ເດ້ ບໍ່ມີເງິນເດ້ ແຕ່ງປີໜ້າອີກ. ກ້ວຍນີ້ເນາະ. ເຮັດຄົນດຽວຊື້ຄົນດຽວແລ້ວບໍ່ທຸ? ແມ່ນ. ປ້າ ສຸດຍອດເລີຍສາວທຸນີ້ ທັງງາມທັງເກັ່ງ. ຊິເຕີຍແລ້ວນີ້ກະ ຫາໃຊ້ໄດ້. ຊິຕາຍແລ້ວນີ້ກະ. ທັງງາມທັງເກັ່ງນີ້ຫາໃຊ້ໄດ້. ຜົວໄປຢູ່ໃສ? ຢູ່ບ້ານ. ຢູ່ບ້ານເນາະ. ແມ່ນ. ມາຊື້ຄົນດຽວລຸຍຄົນດຽວ ປ້າ ຍອມຮັບເລີຍ ຫາຍາກເດີຜູ້ຍິງແບບນີ້ນະ. ຈົນເຂົາບໍ່ກ້າເອົາບໍ່? ລຸຍໂພດ. ລຸຍໂພດ ລຸຍອີ່ຫຼີໃດ໋. ເຂົາບໍ່ກ້າເອົາ. ຂະຍຳກິນກໍກິນອີ່ຫຼີໄດ໋ ຄົນແບບນີ້ນີ້. ກິນກໍກິນອີ່ຫຼີ ກິນກໍກິນຫຼາຍ. ເມື່ອຄືນນີ້ມັນໄປວົງດົນຕີທີ່ບອນໄຊບໍ່? ຄືບໍ່ຊວນແດ່? ອ້າວ ບໍ່ເຫັນຄົນ. ໃຜບໍ່ເຫັນຄົນ ກໍຢູ່ໃນເຮືອນແຫຼະວານນີ້ນະ. ບໍ່ ຊຸມເຈົ້າຍັງຢູ່ນາຢູ່. ແມ່ນບໍ່? ແມ່ນ. ບໍ່ວ່າໄປແຕ່ເວັນພຸ້ນ. ໄປແຕ່ເວັນ. ເອີ ຄືຜູ້ຊາຍຍັງມີເປີດ. ລາວຖຽງຂ້ອຍເດ້ມື້ຄືນນີ້ ສາວມອນນະ. ລາວວ່າບໍ່ແມ່ນອັນຊຽງຕູ້ມື້ຄືນນີ້ ເຂົາວ່າຊຽງຕູ້. ໄປແຕ່ເທບພອນໄຊ ພອນໄຊຍັງບໍ່ໄດ້ເປີດໄປກະ. ແຕ່ວ່າມາໄວເນາະ 8 9 ໂມງເຈົ້າກໍມາແລ້ວ. ໄວ ຈັ່ງວ່າ 8 9 ໂມງ 11 ໂມງ ອ້າຍເອີຍ. ແມ່ນຊະບໍ່? ບໍ່ໄດ້ເບິ່ງໂມງເລີຍ. 8 9 ໂມງ 11 ໂມງ ຍັງວ່າ 8 9 ໂມງ. ບໍ່. ອ້າຍເຮົານີ້ຢູ່ພີ້ເລີຍເດ້ນີ້. ແມ່ນແຫຼະ ຫາດິນດອນໃຫ້ແດ່ເດີ ພໍໄດ້ຢູ່ນະ. ໂອ້ ດິນດອນແມ່ນເບິດໄດ໋ນີ້. ເອົາ ສົມມຸດເພິ່ນໄລ່ໜີເດ້ ຂີ້ຄ້ານແຫຼະ ກໍຕ້ອງຢູ່ບ່ອນດິນອື່ນອີກ. ໄປບ່ອນອື່ນ. ຢ່າງໜ້ອຍກໍດິນນ້ອຍໆ ກໍຢ່າເປັນດິນຂອງເຮົາເອງບັດນີ້. ເລີຍບໍ່? ກ້ວຍກໍງາມນີ້ ປ້ອ ອັນນີ້ກໍເກັ່ງຄືກັນເດ້ນີ້ນະ. ຢ່າ ງາມຄືຄົນເລີຍ. ເບິ່ງເຄືອກ້ວຍກັບຄົນດູບັດນີ້. ຕັດ ຕັດ ຕັດ. ພາກັນຕັດໄດ້ເທົ່ານີ້ແຫຼະນີ້. ຮັລໂຫຼ ເຮີ້ຍ ດູໄດ້ແບບນີ້ເດ້ ເອົາບໍ່? ບໍ່ເອົາແບບນັ້ນ ບໍ່ເອົາ. ຢາກໄດ້ແບບນັ້ນແຫຼະ. ເອົາບໍ່? ຢາກໄດ້ແບບນັ້ນແລ້ວ ອ້າຍເອີຍ. ເອົາບໍ່? ເອົາແບບນັ້ນແຫຼະ. ບໍ່ ຫຼືເອົາບໍ່ນີ້? ເອົາ ເຂົາກໍເອົາແຕ່ແນວນັ້ນບໍ່ລະ? ບໍ່. ງາມບໍ່ນີ້? ງາມ. ງາມແນວນັ້ນແຫຼະ. ເອີ ຕິດໄດ້ນີ້ ໃສ່ກາງບໍ່? ເອງເດີ ບໍລິຫານເອງເດີ. ຟ້າຮັດເລີຍຄັບ ທຸລະກິດໃໝ່ແລ້ວນີ້. ໂອ້ ພໍ ພໍ ຕັດງອກເອີຍ. ພໍດີ 100 ພໍອ້າຍ 100 ລະ. ພໍກໍພໍ ຖ້າໄປຕໍ່ແລ້ວມັນຜືນໃຈນ້ອງ. ໂອ້ຍ ກິນບໍ່ໄດ້ບໍ່? ໄວ້ໃຫ້ແດ່ເດີ ເຄີຍໃໝ່ ໃຫ້ເຄີຍໃໝ່. ໄວ້ໃນລຸ່ມກໍໄດ້ອ້າຍ. ປ້າ ຍອມຮັບເລີຍ ຍອມຮັບເລີຍ. ໂອ້ ໄປເລີຍ. ໂອ້ຍ ຢ່າວ່າອັນນັ້ນເຖາະ ເມື່ອຍ ພໍຊິລຸກເລີຍນີ້ກະ. ມາຂຶ້ນມາ ເຮັດແນວໃດສະ ຊິເຕີຍນຳເງິນນີ້ກະ. ນັ້ນແຫຼະ ຫາໄວ້ຕອນມີແຮງ. ເອີນະ ຕອນມີໂອກາດ ຕອນມີແຮງ ຕອນມີໂອກາດ. ເອີ ໄປແລ້ວ ເອົາໄປ. ຕອນມີໂອກາດຫາໂລດ. ເອີ ຍາກເລີຍຊິໄດ້ລູກກິນເບຍຕະຫຼອດນີ້. ບໍ່ໄດ້ດອກ ບໍ່ໄດ້ດອກ ບໍ່ສູ້ຊິໄດ້ດອກ. ຮະ? ໂອ້ຍ ຢ່າພາເວົ້ານະ ເອົາເງິນກ່ອນນີ້. ຢ່າພາເວົ້າເດັກ. ຮັບເດັກ ຊິໄປນຳ. ບໍ່ມີ ເພິ່ນບໍ່ວ່າງ. ແມ່ນນ້ອງເດີ ອ້າຍຕິດ. ໂອ້ຍ ບໍ່ຕາຍ. ຢາກເບິ່ງນ້ອງເຄີຍ ຢາກເບິ່ງນ້ອງເຄີຍນີ້ກະ. ໂອ້ຍ ບໍ່ຄວາມຢາກເບິ່ງເນາະ ເບິ່ງນ້ອງເຄີຍຂຶ້ນມາ ລົງງານຕັກງານ ໝົດແລ້ວເວີຍ. ນີ້ຄືຕົວຕັດຊົນນີ້. ໝົດແລ້ວ ຕົວນີ້ລີບ. ຕາມກ້ອງໄວ້ຕິດ ຕິດໂກ້ຍ. 98. ແລ້ວ ແລ້ວ ໄຖນາໄປນີ້ເນາະ. ແລ້ວ ແລ້ວເວີຍ ຫຼາຍໂກຍ. 98. ເຄີຍກົກເຄີຍກະ ກົກເຄີຍກະ. ຫຼາຍເຄີຍນະ ໄປຊີນກົກເມັດ ເອີ ເຂົາເວົ້າ ເຂົາເວົ້າ. ຕົວເຂົ້າເມີຍ. ກໍມີຊັບເລີຍກັບທະຫານ. ທະຫານບໍ່ແມ່ນຄົນ. 98. ນີ້ກ້ວຍນ້ອຍອັນນີ້. ມາເລີຍ. ໂອ້ ວ່ານ້ອງນຸ່ງໄປໃສກໍບໍ່ຊວນເນາະດຽວນີ້. ປ້າ ຖາມແນມເພາະວ່າແບບມີຊີຣີວ່າຍັງບໍ່ມາແຕ່ໄຖນາຫວາ. ໂພດໂພອີ່ຫຼີ. ກ່ອນໄດ້ວ່າລາວມາແຕ່ອັນນັ້ນແລ້ວ ໂຫດົນຕີແລ້ວ. ບໍ່ຄືນັ້ນ ບໍ່ແມ່ນລາວຊິແມ່ນຄົນແບບນັ້ນ. ຄົນຈະເວົ້າ. ວາງວຽກຢູ່ເດີ ຢູ່ພີ້ເດີ ວາງວຽກໃຫ້ເດີ. ວຽກແມ່ເຖົ້າເຈົ້ານະ ຍັງຫຼາຍ ຍັງຫຼາຍ. ວຽກຫຍັງ ວຽກແມ່ເຖົ້ານະ? ໂອ້ຍ ນາກໍແລ້ວແລ້ວເດ້ນີ້. ເຫັນບໍ່ ສວນມັນແລ້ວ ມັນກໍແລ້ວເດ້. ແຕງຕາ ແລ້ວແລ້ວ ຍັງບໍ່ໄດ້ເສຍຫຍ້າຊ້ຳ. ບໍ່ແລ້ວ ອັນນັ້ນບໍ່ແມ່ນພະແນກ. ບໍ່ແມ່ນສາຍຫວາ? ບໍ່ແມ່ນສາຍນັ້ນໃດ໋. ເອີຍ ພໍ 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 ບໍ່ໄດ້ ບໍ່ໄດ້ ດີໂພດ. ບໍ່ຜ່ານເນາະ. ດີໂພດ ຍັງບໍ່ເຂົ້າມາຢູ່ ໂພດ. ຈັກໂຕນເທື່ອໜຶ່ງ? ເທື່ອໜຶ່ງບໍ ອີງຕາມຮັບເຂົາຄືກັນ. ໂອ້ ເຕັມອີ່ຫຼີ ເກັ່ງອີ່ຫຼີ ສາທຸ. ລາວໄປຫາຊື້ກ້ວຍນີ້ ບາງເທື່ອມື້ໜຶ່ງສອງຖ້ຽວ ສາມຖ້ຽວ ຄັນກ້ວຍຫຼາຍ ເຂົາສັ່ງຫຼາຍ ລຸຍດຽວສ່ຳໃດ. ຍອມຮັບເລີຍ ເກັ່ງອີ່ຫຼີ. ສາວທຸກັບສາວມອນນີ້ເປັນຫຍັງກັນ? ເປັນເອື້ອຍເປັນນ້ອງກັນ. ເປັນເອື້ອຍເປັນນ້ອງກັນ. ລູກເອື້ອຍລູກນ້ອງ. ລູກນ້ອງ. ໂອ້ ໂອ້ ມື້ໜຶ່ງນີ້ສາວມອນຊິໄດ້ຈັກແສນເດ້? ໂອ້ຍ 2 ລ້ານ. 2 ລ້ານ. 2 ລ້ານບໍ່? ໄດ້ 2 ລ້ານບໍ່ໄດ້ມື້ນີ້ ໄດ້ 2 ລ້ານ 15 ມື້ກໍຄືຄູນເບິ່ງເລີຍ ທຸກມື້ໄດ້ແບບນີ້ນະ ເນາະ ຄືຊິລວຍເລີຍ. ແມ່ນ ເອົາຂຶ້ນໃຫ້ລາວກ່ອນນີ້ນະ ໄດ້ເງິນລາວແລ້ວຊິປົບປະ. ເອົາຂຶ້ນເອງກໍໄດ້ ເອົາ ບໍ່ ອ້າຍຊິຊ່ອຍກໍໄດ້. ໄວ້ໃສ ໄວ້ໃສ? ໄວ້ໃນນີ້ຊິ. 300 ໂລ ແມ່ນບໍ່? 200 ກວ່າເນາະ 200 ກວ່າ. ໂລເທົ່າໃດ? ໄດ້ເທົ່າໃດ? ຮະ? ນີ້ປາ ນີ້ປາ ນີ້ເຫັນບໍ່? ນີ້ ນີ້ບໍ່ ປານະ. ໂອ້ ປາ ປາເຂັງບໍ່? ປາເຂັງ. ນີ້ເດ້ ເຫັນແຕ່ເມື່ອວານນີ້ຕອນໄຖ ມັນຮ້ອນ ຮ້ອນນຳ. ຄັນຝົນນີ້ຕົກອີກໜ້ອຍນີ້ກໍຕາຍແລ້ວນີ້ ຕາຍ ຊິຕາຍແລ້ວນະ. ໂອ້ ຕາຍອີ່ຕົນມັນ. ໂອ້ ປາເຂັງເລີຍນະ ເຫັນຢູ່ຕອນໄຖວານນີ້ນະ. ແຕ່ລະປີໄດ້ຈັກສອບກໍ ໄດ້ຫຼາຍສຸດ? 100 100. ໜ້ອຍສຸດເດ້? 40 ນ້ຳຖ້ວມ. ຄັນນ້ຳຖ້ວມ 40. ນ້ຳຖ້ວມຊິບໍ່ໄດ້ອັນດຳນ້ຳກ່ຽວບໍ່? ວ່າເວລານ້ຳຖ້ວມມັນຊິບໍ່ໄດ້ດຳນ້ຳກ່ຽວບໍ່? ມຸດນ້ຳກ່ຽວ ແບບມຸດນ້ຳກ່ຽວພື້ນນ້ຳເລີຍ ໃຕ້ນ້ຳເລີຍ. ມີດ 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 ເດ້ ກົວຢູ່ນີ້ກໍຍັງສາມເຄືອ. ເຈົ້າຈະເອົາໄປ ເຂົາເຈົ້າເອີ້ນໝາກຫຍັງນີ້ນະ? ນີ້ ຈັກໝາກເຂົາເລີຍກໍ ພູໆ ນີ້ແຫຼະ. ໝາກພູບໍ່? ແລ້ວໄປເຮັດຫຍັງ? ຈັກ ແຕ່ຍັງນ້ອຍນີ້ເຫັນຢູ່ ມັນອັນນັ້ນເດ້ ມັນແດງໆເດ້ ເຂົາວ່າຖ້າຫູເດັກນ້ອຍຢ້ານເຫັບຈັບ. ໂອ້ ບັດໃຫຍ່ມາເດ້ຊະ. ຈັກ. ໝາກໄຟ ເບິ່ງຄືຊິຫວານ ແຕ່ສົ້ມ. ເຫັນແລ້ວຢາກເກັບໂລດ ເກັບກິນບໍ່ໄດ້ ມັນສົ້ມ. ມື້ວານນີ້ໄຖເສັ້ນນີ້ຈົນສຸດເລີຍ ເກົ້າໄຮ່ ໄຖກັບນ້ອງເຂີຍລາວ ແລ້ວມື້ນີ້ມີອັນບ່າວດຳ ເປັນພີ່ນ້ອງລາວມາຊ່ອຍ ລາວໄຖແຕ່ ບ່າວດຳໄຖກັບນ້ອງເຂີຍລາວ ສ່ວນບ່າວຮຽງແມ່ນຕັດກ້ວຍກັບສາວມອນ ຕັດກະ ຕັດແຕ່ນີ້ ເລາະໄປຮອດພຸ້ນ ແລ້ວກໍຕັດຂ້າງພຸ້ນ ແກ່ໃສ່ລົດຈັກ ມາກອງໄວ້ຢູ່ຫັ້ນ ແລ້ວສາວທຸລາວມາຊື້. ງາມອີ່ຫຼີເດ້ ທາງນັ້ນສາຍພູນະ ມັນຈະເປັນແບບຜາຫີນເລີຍ ທາງຂ້າງນະ. ທາງນີ້ກໍໂຄອູ ຍັງອີກປະມານຫົກໄຮ່ນີ້ກໍແລ້ວແລ້ວ. ໄຮ່ໃຫຍ່ສຸດຍັງໄຮ່ໜຶ່ງ ໄຮ່ນີ້ໃຫຍ່ອີ່ຫຼີຫຼໍ. ແຕ່ວ່າມັນງ່າຍ ມີນ້ຳ ຊິໄດ້ລົງນ້ຳແລ້ວບັດນີ້ ເພາະວ່າຕັດກ້ວຍ ຂົນກ້ວຍຮຽບຮ້ອຍ ແລ້ວກະຂາຍກ້ວຍຮຽບຮ້ອຍ ໄດ້ຢູ່ 200,000 ປາຍ ບໍ່ຮູ້ໂລເທົ່າໃດ ໜ້າຈະໂລລະພັນນີ້ແຫຼະ. ອັນນີ້ກໍເປັນສວນຂອງລາວເບິດ ພຸ້ນ ເລື່ອງພຸ້ນ ເມື່ອວານນີ້ໄຖຈົນສຸດພຸ້ນເລີຍ ເປັນສວນຂອງລາວ. ຍັງບໍ່ຫຼາຍ ບໍ່ຫຼາຍປານໃດກໍແລ້ວແຫຼະ. ຢາກເລັ່ງໃຫ້ມັນແລ້ວມື້ນີ້ ແລ້ວກໍຊິໄດ້ເຂົ້າເຊໂປນ. ນ້ຳຈົນລົ້ນ ນ້ຳ. ສາວມອນລາວກໍອາຍແດ່ພີ່ນ້ອງເອີຍ. ອັນແຟນຂອງບ່າວຮຽງກໍຄືສາວມອນນີ້ແຫຼະ ສາວມອນຢູ່ບ້ານດົງ. ຖ້າໃຜທີ່ເຄີຍຕິດຕາມບ່າວຮຽງຕະຫຼອດກໍຊິຮູ້ເນາະວ່າສາວມອນເປັນໃຜ. ມອນກໍຄືສາວຄູ່ບ້ານສະແລວ. ສ່ວນລາຍລະອຽດແລ້ວບ່າວຮຽງຊິຖາມເພິ່ນນຳຫຼັງ ຄ່ອຍຖາມນະ ເພາະວ່າເພິ່ນກະ ອັນ ເຂີນກ້ອງແດ່ ອາຍກ້ອງແດ່. ມາເອົາໃຈພໍ່ເຖົ້າກ່ອນສອງມື້ ມາໄຖນາຊ່ອຍພໍ່ເຖົ້າກ່ອນ. ບໍ່ຮູ້ວ່າເຂົາຊິຮັບເປັນລູກເຂີຍຫຼືບໍ່. ເຮັດໃດເຮົາຜູ້ຊາຍເຮົາຕ້ອງເອົາໃຈແດ່ເລັກນ້ອຍແຫຼະຜູ້ຍິງ. ໄຮ່ຢູ່ພຸ້ນກໍແລ້ວແລ້ວ ແຖວພຸ້ນມີແຕ່ໄຖໄຮ່ນີ້ ຍັງໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໂອ້ ຍັງເຈັດໄຮ່ພຸ້ນໃດ໋. ດ້ໄຮ່ເຄິ່ງແລ້ວກໍພັກຜ່ອນກ່ອນ. ບໍ່ໄຫວອີ່ຫຼີ ບໍ່ມີຮອດລົມເລີຍ. ເອົາແຮງອີ່ຫຼີ ຄືຝົນຍັງຕົກນີ້ແຫຼະ ຕົກເກືອບທຸກມື້ເດ້. ບໍ່ຮຽງລົງມາພີ້ກະລົງມາມື້ວັນສຸກ ມື້ວານນີ້ວັນເສົາ ມື້ນີ້ວັນທິດ ມື້ອື່ນວັນຈັນ ມື້ອື່ນພຸ້ນແຫຼະຄັນໄດ້ກັບບ້ານ. ໂອ້ຍ ຮ້ອນອີ່ຫຼີ. ບໍ່ຮຽງກໍບໍ່ໄດ້ຖ່າຍຕໍ່ເນື່ອງເລີຍ ຈົນຄ່ຳແລ້ວ ຈົນຈັກໂມງຕອນນີ້ 2-3 ໂມງແລ້ວ. ວານນີ້ບໍ່ມີນ້ຳ ມື້ນີ້ມີນ້ຳ. ນ້ອງເຂີຍລາວບໍ່ເຫັນ ກິນເຂົ້າທ່ຽງແລ້ວແຫຼະ ຊິແມ່ນເພິ່ນກັບບ້ານ ຍັງຖ່າຍແຕ່ກັບບ່າວດຳ. ແລ້ວໄຮ່ນີ້ອີກສາມໄຮ່ ຍັງສີ່ໄຮ່ ແລ້ວໄຮ່ນີ້. ໜ້າແດງເລີຍພີ່ນ້ອງເອີຍ ສອງມື້ນີ້ຕາກແດດ ຮ້ອນແຮງອີ່ຫຼີ. ຊ່ວງນີ້ກໍຍັງບໍ່ມີເວລາເຂົ້າປ່າ ເພາະວ່າຂາດເຮືອ ແລ້ວກໍຂາດອຸປະກອນການຫາກິນ. ອາວຸດບໍ່ຮຽງນັ້ນເພແຕ່ໄປບ້ານປໍນະ ເພວາວເພຫຍັງກໍບໍ່ຮູ້ ບໍ່ໄດ້ຊ້ອມບໍ່ໄດ້ຫຍັງເລີຍ. ແລະດຽວນີ້ກໍຍັງກຽມແປງອຸປະກອນກ່ອນ ແປງອຸປະກອນ ແລ້ວກໍເລື່ອງເຮືອນີ້ກໍ ເພິ່ນຢາກໄດ້ແຜ່ນລະ 3 ລ້ານຄົນໜຶ່ງນະ ບໍ່ຮຽງບໍ່ຈ້າງ. ແລະຄົນທີສອງຢູ່ເມືອງພີນນັ້ນ ແຜ່ນລະ 2 ລ້ານ ບໍ່ຮຽງກໍວ່າໂອເຄ ແຕ່ເພິ່ນເວົ້າຕ້ອງເຮັດສອງລຳຂຶ້ນໄປນະ ກໍເລີຍຄາບ່ອນນັ້ນ. ທຳອິດບໍ່ເດືອນກໍວ່າຊິເຮັດນຳ ແລ້ວບໍ່ເດືອນພັດໄປຍົກລ່ອງມັນຕົ້ນ ລະເລີຍບໍ່ມີເງິນ ກໍເລີຍຍັງຄານຳເຮືອດຽວນີ້. ຄັນໄດ້ເຮືອ ແລ້ວກະອຸປະກອນບໍ່ຮຽງດີ ແປງແລ້ວແລ້ວນີ້ກະຄືຊິເຂົ້າປ່າປົກກະຕິແລ້ວບັດນີ້. ວຽກງານກະຫຼາຍຄືເກົ່າ ແຕ່ວ່າເຮົາກະແບ່ງເອົາ ວຽກທາງນີ້ແດ່ ວຽກທາງພຸ້ນແດ່. ທາງນີ້ນະເຕັມໃຈຊ່ອຍໄດ໋ ບໍ່ແມ່ນວ່າເພິ່ນຂໍເພິ່ນໃຫ້ຊ່ອຍ ບໍ່ແມ່ນ ເຕັມໃຈມາຊ່ອຍ. ໜໍ່ໄມ້ຫາກໍອອກ ອີກອາທິດໜຶ່ງນະ ພໍດີງາມເລີຍ. ໜໍ່ໄມ້ບົງ ໜໍ່ໄມ້ໄລ່ທັນອອກເນາະ ໜໍ່ໄມ້ໄລ່. ໜ້າຫາພໍດີ. ແມ່ນ. ນ້ອງເຂີຍລາວໄຖ ລາວມາແລ້ວ ນ້ອງເຂີຍລາວໄຖຊ່ອຍ. ອີກໄຮ່ນີ້ ໄຮ່ນີ້ ໄຮ່ນີ້ ຍັງໄຮ່ນີ້ໃຫຍ່ສຸດ ອັນນີ້ສອງໄຮ່ ໄຮ່ນ້ອຍໆ. ປ່ຽນລາວກ່ອນບັດນີ້. ມາອັບເດດເບິ່ງບັດນີ້. ຕອນນີ້ໄດ້ມຸງຫຼັງຄາລຽບຮ້ອຍແລ້ວທາງໃນ ແລ້ວກະຕິດເພດານ. ໂອ້ ຫ້ອງໃຫຍ່ຄັກເລີຍບັດນີ້ ສອງລົມ. ໂອ້ ສຸດຍອດ ສຸດຍອດ. ນີ້ ບັດນີ້ແຫຼະ ເພິ່ນຊິຕິດເພດານອີກ ໂບກ ແລ່ນໄຟ. ອັນນີ້ຫ້ອງທີໜຶ່ງ ອັນນີ້ຄືຫ້ອງທີສອງ. ຫ້ອງທີສອງກະຄືກັນນີ້ແຫຼະ. ຫ້ອງທີສອງມີສອງປ່ອງຢ້ຽມ. ທາງຫຼັງກໍເປັນວິວແນມສວນກ້ວຍສວນມັນ. ບັນຍາກາດ 5 ໂມງແລງ. ຕອນນີ້ນ້ຳກະໃຊ້ໄດ້ແລ້ວ. ຈັກໜ້ອຍນີ້ຄອກແບ້ກະຊິມ້າງ ແລ້ວກະມີແທັງນ້ຳອີກຢູ່ລຸ່ມເກັບເຄື່ອງ ແລ້ວກະຍັງຊິເຮັດເຮືອນຄົວອີກ. ແລະທາງນີ້ເຮັດບ່ອນນັ່ງຫຼິ້ນ ບັນຍາກາດຕອນແລງຊົມວິວ ບໍ່ໄດ້ມຸງຫຼັງຄາ ເຮັດແບບເກີຍເກາະອອກມາຊື່ໆນີ້. ມາຣີວິວຄ່າວໆໃຫ້ເບິ່ງ. ທາງນີ້ກະເຫັນຊາຍພູ ທາງນັ້ນກະເຫັນຕາເວັນຕົກດິນ ແລ້ວກະມີສວນ ວິວງາມແຮງ. ມື້ນີ້ຝົນບໍ່ຕົກ. ຕຸບຕັບ ຕຸບຕັບຢູ່ໃນນະ ຂ້າງໃນແລ້ວ ແລ້ວອອກມາຕຸບຕັບຢູ່ນອກອີກ. ຕົວໃນຫັ້ນ ຕີໂຄງມັນກ່ອນຊື່ໆ ຕີອ້ອມ ເຮືອນປະມານນີ້ພີ່ນ້ອງ ບໍ່ໃຫຍ່ ພໍດີຢູ່. ເຮັດເຮືອນຄົວທາງນັ້ນ ເຮືອນຄົວນັ້ນ. ແລ້ວເຮືອນແລ້ວຊານກະຍິນດີຕ້ອນຮັບແຂກຄົນທຸກທ່ານທີ່ຢາກມາພັກມາເຊົ່າມານອນຢູ່ພີ້ ໂດຍບໍ່ໄດ້ເສຍຄ່າ ແຕ່ວ່າເສຍຄ່າອາຫານຊື້ເອງ ເພາະມັນຫ່າງຈາກຕົວເມືອງແດ່ນະ. ເລື່ອງພັກນີ້ພັກຟຣີ ຖ້າພີ່ນ້ອງຢາກມາຫຼິ້ນມາເບິ່ງມາມ່ວນ ແບບວ່າມາຊົມວິວຢູ່ພີ້ນະ ກະຍິນດີຕ້ອນຮັບ. ກະເປັນບ້ານຂອງແມ່ລິນ ເພິ່ນເຮັດໄວ້ ກະເພື່ອເພິ່ນ ຍາມເພິ່ນມາ ເພິ່ນກະຊິບໍ່ໄດ້ເຊົ່າຫ້ອງແລ້ວບັດນີ້. ແຕ່ກ່ອນເພິ່ນມາເພິ່ນກະເຊົ່າຫ້ອງຕະຫຼອດ ບັດນີ້ມີເຮືອນເປັນຂອງຕົວເອງແລ້ວບັດນີ້. ມາພັກມາເຊົ່າ ມີແຕ່ເຮົາແຈ້ງບອກ ແຈ້ງບອກບ້ານບອກເມືອງເພິ່ນ ຍາມເຮົາມາພີ້ເຮົາມາຫຼິ້ນ. ໄຟກະມີແລ້ວ ນ້ຳກະມີແລ້ວ ບັດນີ້ຫ້ອງນ້ຳກະໃຊ້ໄດ້ ກະຄົບທຸກຢ່າງ ຍັງແຕ່ເຮືອນຄົວບັດນີ້. ເຮືອນນີ້ກະອີກບໍ່ພໍເທົ່າໃດມື້ກະແລ້ວ ສຳເລັດເສັດສິ້ນແລ້ວບັດນີ້ ເປັນເຮືອນຫໍ່. ເປັນຈັ່ງໃດພີ່ນ້ອງ ຕຳໜິຊ່ວຍກັນງາມບໍ່? ຕາມເບິ່ງຄືຊິເຫຼືອຫຼາຍຢູ່ ໄມ້ສະຫຼາກັບກະເບື້ອງ. ກະເບື້ອງນີ້ກະຍັງປະມານ 30 ແຜ່ນພຸ້ນແຫຼະ ສີ່ ຫົກ ແປດ 10 12 ໂອ້ ຍັງເຫຼືອຫຼາຍ. ກອງນີ້ກະຍັງເຄິ່ງ ມີແຕ່ມາຈອບເບິ່ງວ່າອັນໃດບໍ່ພໍ ແລ້ວກະຊື້ເພີ່ມ. ບາງເທື່ອກະໃຫ້ຕ້ອມລາວຈັດການ ເພາະວ່າຕ້ອມລາວຢູ່ໃນນີ້ໂລດ. ປາດ ລົມແຮງອີ່ຫຼີບັດຕອນແລງນີ້. ມັນກະຂຶ້ນຄັກໄດ໋ບັດນີ້ ມັນປູກແຕ່ເດືອນ 10 ພຸ້ນ ຊ່ວງແດດແລ້ວກະບໍ່ເຫັນຮອດມັນ ບັດນີ້ເລີ່ມງາມ. ຫາກບໍ່ໄດ້ເສຍຫຍ້າເລີຍ ຕາຍໄປກະຫຼາຍ. ປີນີ້ຝົນບໍ່ຄ່ອຍມີ. ໂອ້ ບັນຍາກາດຕອນແລງໆ ພີ່ນ້ອງນີ້ ວິວງາມ ລົມແຮງ. ຕ້ອມຊວນໄປກິນປາຢູ່ເຮືອນລາວ ໄປຫາຕ້ອມກ່ອນ ໄປເຮືອນຕ້ອມກ່ອນ. ມື້ນີ້ກະມີຄົນເຝົ້າ ແມ່ລິນເພິ່ນຈ້າງຄົນເຝົ້າ ເດືອນໜຶ່ງ 2 ລ້ານ ເຈົ້າເຝົ້າໃຫ້. ໄປບໍ່? ໄປ.